ມາແລ້ວເພິ່ນນະ. ເຮົາໄປເຫັນຄົນບ້ານນອກຄົນໃໝ່. ໂອ້ໂຫ ຈະເຈັບທ້ອງ ນາງກໍເອລັດ. You see the shoes? ນາງກໍເອລັດ. You see the shoes? ເຈັບທ້ອງ. Look, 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 take a good look. ອາຈານ ຄົນນາງກໍເຈັບທ້ອງ. ໂຈ້ບໍ່ໄດ້ໃຫ້ນະ. ກໍເວົ້າປາກຕະຫຼົກໃຫ້ຟັງ. Brand new. ອັນນີ້ກໍຊິເປັນຂົວທ່າງ່ອນ ແລ້ວກະທາງລຸ່ມຫັ້ນຊິເປັນແບບຮ້ານອາຫານເຮືອແພ. ໂອ້ ມາພີ້ເບິ່ງກະບໍ່ມີເບື່ອ. ມື້ນີ້ອັນນະ ພວກເຮົາກໍໄດ້ມານຳກັນ ມີ FC ມາຈາກຝຣັ່ງ ອາຈັນກັບເອື້ອຍທອງ ເພິ່ນມາຢ້ຽມຢາມປະເທດລາວ. ອ່ານລາວເປັນບໍ່? ອ່ານລາວເປັນບໍ່? ອ່ານລາວບໍ່ເປັນ. ເຂົາໄປຝຣັ່ງຕະຫຼອດ ເຂົາບໍ່ໄດ້ຮຽນ ເຂົາບໍ່ໄດ້ຮຽນ. ອ່ານໃຫ້ຟັງແດ່ ອ່ານຈັ່ງໃດ? ຄົນບ້ານນອກ ຄົນບ້ານນອກເນາະ ພີ່ນ້ອງ ອ່ານໄດ້ແດ່ ອ່ານໃຫ້ຟັງແດ່ ຢ່າກົວຄົນບ້ານນອກ. ຄົນບ້ານນອກອ່ານໜັງສືລາວບໍ່ເປັນ. ເອື້ອຍກໍອ່ານບໍ່ເປັນ ບໍ່ໄດ້ຮຽນ ເອື້ອຍກໍໄປແຕ່ນ້ອຍກັນ. ເວົ້າ ລາວຫຍັງກໍ ລາວດື່ມບໍ່? ມານີ້ຖາມເຮົາ ເຮົາອ່ານກໍໄດ້ນີ້. ລາວເດີມຊົມ ໂອ້ ງືມ ພາສາອັງກິດ. ຄົນບ້ານນອກອ່ານໄດ້ພາສາອັງກິດ. ເອື້ອຍກໍອ່ານບໍ່ໄດ້ດອກ ອ່ານບໍ່ໄດ້ຈັກໂຕເລີຍ. ຕາມໃຈ ບໍ່ເປັນ ເອົາລ່ອງເຮືອເດີ ເອົາລ່ອງເຮືອ ເອົາຊົ່ວໂມງໜຶ່ງເດີ ເອົາຊົ່ວໂມງໜຶ່ງ. ໂອ້ ໃຫ້ຊິໄປຍ່າງເຮືອເລີຍຫວາ? ນ້ອງລ່ອງເຮືອໄປລອງ ເອົາຊົ່ວໂມງ. ລາວເດີມຊົມງືມ. ເພາະວ່າເຮົາຊິມີວຽກໄປຢູ່. ເວລາເຮົາເຂົ້າມາທຳອິດເນາະ ເພິ່ນກະຊິມານັ່ງຢູ່ນີ້ ບ່ອນນີ້ຊິເປັນບ່ອນເພິ່ນສັ່ງອາຫານ ສັ່ງອາຫານແລ້ວລະຊິໄປນັ່ງເຮືອ. ໂອ້ ເປັນຕາແຊບ. ເອົາຕຳບັກຫຸ່ງປີ້ງໄກ່. ປີ້ງໄກ່ມີບໍ່? ແກ່ນາປົງ. ປິ່ນໄປທາງນອນ ບໍ່ແມ່ນນາປົງເດ້. ໂອ້ ດຽວນີ້ນ້ຳກໍລົງຫຼາຍ. ມາຂຶ້ນເຮືອຢູ່ພີ້. ບາດເພິ່ນເອົາອາຫານມາແລ້ວກະ ເຮືອເພິ່ນກະຊິອອກ. ຫຼືເຮົາມານັ່ງໃກ້ໆກັນໄດ້ໄໝ? ຮຸ່ມພໍກັນໄດ້ໄໝ? ໄປຢູ່ຄົນລະຍອດກັນ. ທາງເຮືອເພິ່ນກະຊິເປັນແບບນີ້ເນາະ ເພິ່ນກະມີພັດລົມ ແລ້ວກະມີທີວີໃຫ້ເບິ່ງ ມີ ສຳລັບຜູ້ໃດຢາກຮ້ອງເພງເນາະ ເພິ່ນກະມີຄາຣາໂອເກະ. ບ່ອນເພິ່ນລ້ຽງປາ ເພິ່ນກໍມີຄົນນັ້ນເທັກແຄເນາະ ເກືອປາ. ເອື້ອຍທອງ. ເອີ ມ່ວນຫຼາຍ ຜູ້ໃດກໍມ່ວນເບິດ. ໂອ້ ເມຍຄືມາຖິ້ມໃນປ່າກັນແບບນັ້ນ ກຳລັງຊິວ່າບໍ່ລົງແຕ່ເລເວລ ໄປແລ້ວບໍ່ມີ ບໍ່ຮູ້ຄັບອັນນີ້ ເມຍຄືເປັນແນວນັ້ນ ອ້າຍເຂົ້າເຮືອນແລ້ວນີ້. 250,000 ປະມານເທົ່າໃດ 300. ເອົາ ແມ່ນທາງອອກ. ມ່ວນບໍ່ອ້າຍຕຸ້ຍ? ໂອ້ ສຽງດີດີ. ໂອ້ ຕາດຽວ ດຽວມີຄົນລັກໜີປ່າເຮົາ. ເອີ ຂອບໃຈ ຂອບໃຈ. ມື້ນີ້ພວກເຮົາກໍໄດ້ອອກມາຮ້ານອາຫານຢູ່ທ່າງ່ອນ. ມື້ນີ້ກໍໄດ້ມານຳກັນເຈັດຄົນ ມານຳມິສເຕີລັດ ມິສເຕີຄຳ ກັບມິສເຕີຕຸ້ຍ. ມື້ນີ້ກໍພິເສດເນາະ ເພາະວ່າອັນນ່າ ມີ FC ມາຈາກ ບໍ່ເປັນຫຍັງ ບໍ່ເປັນຫຍັງ ຈອດປຸບ ເຮົາແລ່ນເຂົ້າໄປ ມາຈາກປະເທດຝຣັ່ງ. ອ້າຍໂຈ້ ອ້າຍໂຈ້ເພິ່ນມາຊີມຂ້ອຍວ່າ ອ້າຍໂຈ້ຢາກຈ່າຍດຽວນີ້ນະ ມັນໄປບໍ່ທັນເຈົ້າ. ມື້ນີ້ກໍຂໍຂອບໃຈເອື້ອຍທອງກັບອ້າຍຈັນຫຼາຍໆເນາະ ນ້ຳໃຈຂອງເພິ່ນລ້ຽງເຮົາເບິດມື້ມື້ນີ້ນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ມາເຈີອ້າຍເອື້ອຍນ້ອງກໍດີໃຈແລ້ວ. ເດີ ຂໍໃຫ້ອ້າຍໃຫ້ເອື້ອຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ເດີ ເອື້ອຍອ້າຍ. ສິ່ງທີ່ເຈົ້າເຮັດນີ້ ອັນນ່າ ກັບໄປເປັນຫຼາຍໆພັນເທົ່າເດີ. ໂອ້ ຕຳຫຼວດ ມື້ນີ້ພວກເຮົາກໍໄດ້ອອກມາ ນີ້ແຫຼະ ຮ້ານອາຫານທ່າງ່ອນ ທີ່ມີຊື່ສຽງດັງຢູ່ເບິດເມືອງລາວນີ້ແຫຼະ. ຮ້ານນີ້ນະ ຊິເປັນຮ້ານອາຫານເຮືອແພເນາະ. ໂອເຄ ມື້ນີ້ພວກເຮົາກໍໄດ້ມີຄວາມມ່ວນຊື່ນ ແລ້ວກະອີ່ມອົກອີ່ມໃຈເນາະ ແລ້ວກະຂໍຂອບໃຈອ້າຍຈັນກັບເອື້ອຍທອງເນາະ ສອງຜົວເມຍເພິ່ນມາຈາກຝຣັ່ງ ມາລ້ຽງພວກເຮົາ ແລ້ວກະຂໍຂອບໃຈ FC ເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາເນາະ.